ຂໍຂອບໃຈຄລິບຕົ້ນສະບັບຈາກຊ່ອງ Aldo John. ເຊົາໄດ້ແລ້ວ, ຂ້ອຍເຈັບຫົວເດນີ້. ຕະຫຼອດເວລາທີ່ຂ້ອຍຮູ້ຈັກລາວມາ, ລາວມີພຽງເປົ້າໝາຍດຽວເທົ່ານັ້ນ. Yeah, Mark Ruffalo. ຄືການລ້າງບາງເຄິ່ງຈັກກະວານ. ດຽວໆ ມຶງກໍເອົາແຕ່ເຄິ່ງດຽວ, ມຶງກໍບໍ່ເອົາເບິດເລີຍຫວາ? ຖ້າຫາກວ່າລາວລວບລວມອັນຍະມະນີໄດ້ຄົບ, ລາວຈະເຮັດມັນໄດ້ງ່າຍໆ ປານດີດນິ້ວແບບນີ້. ພໍໄດ້ແລ້ວ! ບອກຊື່ມັນມາດູ. ທານອສ. ໂອ້ພະເຈົ້າ, ຊື່ນີ້ແມ່ງໂຄດເທ່ເລີຍ. ປ່ຽນຊື່ກັນບໍ່? ຫົວລ້ານ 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 ຕາກູ. ກັບມາແລ້ວ. ການຕໍ່ສູ້ໃນເທື່ອນີ້ ເຮົາອາດໄດ້ປຽບ. ກົດກູ. ຂ້ອຍມີມາຍາກົນມາແຊໃຫ້ເບິ່ງ. ໜຶ່ງ ສອງ ສາມ ຮຶບ ນິ້ວເສຍ ຮຶບ ໜຶ່ງ ຮຶບ ສອງ ຮຶບ. ຈະເລີນລະ. ຂ້ອຍຄິດວ່າເຮົາຕ້ອງໃຊ້ມັນ. ສະບາຍດີສ່ຽວ. Yeah, Mark Ruffalo. ຂ້ອຍກໍຄິດວ່າແຜນມັນດີໄດ໋, ແຕ່ວ່າຂ້ອຍຄິດວ່າມັນໂຄດຫ່ວຍແຕກ. ໃຫ້ຂ້ອຍຄິດແຜນດີກວ່າ ຮັບຮອງອອກມາເທບ. ເຈົ້າຮູ້ບໍ່? ຂ້ອຍເບິດຄວາມອົດທົນລະ. ອອເດີລູດ ຈັ່ງໃດທຸກຄົນ? ອອກໄປບັກຄຳ. ວ້າວ ດຽວ ແຜນມັນຕ້ອງເປັນຈັ່ງຊັ້ນຫວາ? ວ້າວ ເປັນລົດທີ່ສຸດຍອດເລີຍ. ຕ້ອງໃຊ້ໄວເບນຽມເທົ່າໃດນີ້ໃນການສ້າງນີ້? ມັນໂຄດສຸດຍອດເລີຍເວີຍ. ຮັກ ເຈົ້າເຊົາປັນຍາອ່ອນໄດ້ແລ້ວ. ແຕ່ອັນນັ້ນມັນສັດປະຫຼາດໃດ໋. ມີບາງຢ່າງທີ່ເຮົາຕ້ອງການເພື່ອເຮັດໃຫ້ແຜນການສຳເລັດຄືທ່າຂອງທ້າວນັ້ນ. ອຸ້ຍ ຂໍໂທດ ມາຜິດເລື່ອງ ຮາໆໆ. ຈຸດຈົບໃກ້ເຂົ້າມາແລ້ວ. ເມື່ອລາວເຮັດສຳເລັດ ທານອສຈັບສະປາເກັດຕີກູ. ຈັກກະວານຈະເຫຼືອພຽງເຄິ່ງດຽວ. ດຽວ ຢຸດ. ອີ່ຫຍັງນີ້? ມັນຄືຕັດບໍ່ທັນແລ້ວ? ມັນຕ້ອງເປັນແຂນເຫຼັກຕິ? ມັນບໍ່ໄດ້ງ່າຍໆເລີຍທີ່ຈະຄືລົບໜວດເດ້ເຮີ້ຍ. ເພື່ອຄວາມສົມດຸນ ຢ່າງທີ່ຄວນຈະເປັນ. ຂ້ອຍຂໍໂທດຫຼາຍໆເດີ. ກູຢາກຈະຮ້ອງເພງ. ຮ້ອງມາເລີຍ ຊິຖ້າຟັງ. ຂ້ອຍປີເຕີ ປາເກີ ແທບ ຂ້ອຍແບັດແມນ. ໂອ້ ຊື່ໃນວົງການບໍ? ຂ້ອຍສະໄປເດີແມນ. ບໍ່.